ເພິ່ນກະມີຕົ້ນຢາກຊ່ອຍ ຊ່ອຍໄມ້ຊ່ອຍມືເຮົານັ້ນແຫຼະ ໃນການໄປມາຈະໄດ້ສະດວກສະບາຍ. ອັນນີ້ກະຂອບມົກຂອບໃຈ ຂອບຄຸນຫຼາຍໆແມ່ເດີ ແມ່ວັນໄຊ ແລະ ພໍ່ໂສດາເນາະ. ພີ່ນ້ອງ ກະຄືເພິ່ນກະເຄີຍຊ່ອຍທາງບ່າວບາງແຫຼະ ເພາະວ່າແມ່ຜູ້ນີ້ເພິ່ນກະເຄີຍຊ່ອຍທາງບ່າວບາງຄືກັນ. ເພິ່ນຮັກແພງເຮົາເນາະ. ໂດຍ ພໍດີເພິ່ນແບ່ງສາມສ່ວນ ພໍ່ແມ່ພີ່ນ້ອງ. ສ່ວນທີໜຶ່ງ ອັນນີ້ 1 ລ້ານກີບນີ້ໄປຖວາຍວັດຕາແຫຼວເກົ່າ ພໍ່ແມ່ພີ່ນ້ອງ. 1 ລ້ານກີບ ພໍ່ແມ່ພີ່ນ້ອງ. ນັບເບິ່ງກ່ອນເດ້ ນັບເບິ່ງກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂດຍ. ຄົບຕາມຈຳນວນ. ຄົບຈຳນວນຕາມເນາະ. ເອົ້າ ຢ້ານແຂນເຂົ້າ. ໂຕນີ້ 1,075,000 ກີບ. 1,075,000 ກີບ ບ່າວບາງໄດ້ຮັບແລ້ວເດີ. ໂດຍ ເອົານັບໃຫ້ເພິ່ນເບິ່ງແດ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຫົກ ເຈັດ 75,000 ກີບ. ໂດຍ 75,000 ກີບ. ບ່າວບາງໄດ້ຮັບແລ້ວເດີ. ບ່າວນົງກະ ໂດຍ ຮັບແລ້ວ ເພາະວ່າບ່າວນົງເອົາເງິນໂຕນັ້ນໄປໝູນກ່ອນ ກໍເລີຍບໍ່ໄດ້ມານັບໃຫ້ພໍ່ແມ່ພີ່ນ້ອງເບິ່ງ. ໂດຍ ແລ່ນໄປແບບຈັ່ງໃດກໍໄປຮັບເງິນ ກໍເລີຍໄປເຕີມນ້ຳມັນເລີຍ. ໄປກໍເນາະ ຕ້ອງໄດ້ເຕີມໄວ້ກ່ອນ ເພາະມັນໄກໄດ໋. ກໍເລີຍປາດໂທ້. ໂດຍ. ກໍເລີຍປັນກັນຜູ້ລະແສນ ລ້ານ 1,075,000 ກີບ. ໂດຍ ໄດ້ຮັບແລ້ວເດີ. ຖືວ່າໄດ້ຮັບ. ທີ່ບ່າວນົງເດີ ເພື່ອຊິຄົບກັນເນາະ. ສາທຸເດີ ບຸນຮັກສາ ເທວະດາຄຸ້ມຄອງ ໃຫ້ແມ່ວັນໄຊ ແລະ ພໍ່ໂສດາ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ສຸກກາຍສະບາຍໃຈ ປາດຖະໜາສິ່ງໃດທີ່ມັນປະກອບດ້ວຍຄຸນງາມຄວາມດີ ຂໍຄວາມປາດຖະໜານັ້ນຈົ່ງສຳເລັດ ຈົ່ງສຳເລັດເບິດຄອບຄົວເດີ. ສາທຸ ນະ. ຕາຍຢູ່. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ເດີ ພີ່ນ້ອງເດີ. ກິນເຂົ້ານຳກັນເດີພໍ່ແມ່ພີ່ນ້ອງ ເຂົ້າຕຳບັກຫຸ່ງ. ສະບາຍດີແມ່. ສະບາຍດີ FC. ສະບາຍດີພີ່ນ້ອງ. ສະບາຍດີ ເດີ. ນີ້ແມ່ບ່າວບາງເດີ. ກິນເຂົ້າຕຳໝາກຫຸ່ງ ກິນເຂົ້າຕຳໝາກຫຸ່ງແຊບ ແຊບ ຫົວຫອຍພ້ອມ. ກິນເຂົ້າຕຳໝາກຖົ່ວເພິ່ນຊິວ່າ. ໝາກຫຸ່ງ ພໍ່ແມ່ພີ່ນ້ອງ ປີ້ງປາພ້ອມນະ. ປີ້ງປາ ປີ້ງປາແຕ່ເຮົາກິນກັບເຮືອນສາຍຟ້ານີ້ເນາະ. ແມ່ນ. ໄປເຊີເມີ ໄປໃສ່ໄມ້ກໍເລີຍ ໄດ້ມາອີກ. ກິນມື້ນັ້ນຈົນຍັງເຫຼືອແຕ່ກະດູກ ມັນແຊບ ປານີ້ແຊບນະ. ປາຈາກທຳມະຊາດແລ້ວ. ກິນເຂົ້ານຳກັນ ມາ ກິນເຂົ້ານຳກັນມາ ມື້ນີ້ກິນເຂົ້ານຳກັນເດີ ມື້ນີ້ເດີ. ກິນຄຳໃຫຍ່ໆເດີພໍ່ແມ່ພີ່ນ້ອງ ຂໍອະໄພຫຼາຍໆ ອ້າປາກກວ້າງໆ ມັນຈັ່ງໄດ້ອັດຖະລົດເນາະ. ເຮັດຄືເຄີຍໃໝ່ນີ້ ຫ້ວຍ ກິນເຂົ້າບໍ່ອີ່ມເດ້. ມັນກໍບໍ່ແຊບ. ຕ້ອງເຮັດປາກກວ້າງໆ ແລ້ວມັນຈັ່ງແຊບ. ມາ ມາ ພີ່ນ້ອງເດີ ກິນເຂົ້ານຳກັນເດີ ແຊບນະ ແຊບນີ້ ກິນ ຕົ້ມໆ ຫວານໆ. ຕຳໝາກຫຸ່ງໃສ່ຫອຍເຊີຣີ່. ຫອຍເຊີຣີ່ ກິນໄດ້ ແຊບຫຼາຍ. ເບິ່ງໃນຜັກເພິ່ນນະ ຜັກປູກເອງບໍ່ນີ້? ປູກເອງເດີ. ວ້າ ຊິກິນນຳໄມ່ທັນແລ້ວ. ບ່າວບາງປູກຜັກນີ້ເຕັມສວນໃຊ່ໄໝນະ? ມັນຊິຂົມແລ້ວ. ມັນແກ່ເນາະ. ໂອ້ ແກ່ແລ້ວ. ປາດໂທ້ ໂພດຜັກເພິ່ນ ບ່າວນົງປູກແຕ່ຜັກອີ່ຫຍັງກໍ ຜັກຊີ ຜັກຫອມເນາະ. ຫອມ. ຕອນນັ້ນປູກແຕ່ຜັກກາດກວາງຕຸ້ງ ບໍ່ໄດ້ກິນ. ກິນຜັກ ຄັນເຮົາເດັດເລີຍໆ ເດັດເລີຍໆ ນະໄດ້. ໃຊ້ເລີຍ ຮ້ອນເລີຍ. ບໍ່ ເຈົ້າຄຸນ ເຈົ້າຄຸນເດີ. ດອກເລີຍ. ເອີ ບໍ່ໄດ້ເດັດ ຫຼົກ ບາດດຽວເລີຍ. ຕົວເລີມັນເປັນດອກເດັດ ເປັນດອກເດັດ. ຕົວນ້ອຍໆເດ້ ຫຼົກ ຄິດວ່າ ຫຼົກ ເຮັດຄືເຂົາກໍອອມໃສ່ຂຽດຫັ້ນເດ້. ໂອ້ຍ ແຮງຫຼົກແຮງຫ້ຽນ ບໍ່ແມ່ນລະເດີ. ເຂົາຄ່ອຍແຜ່ອອກ. ຜັກໂຕໂລອີແມ່ເສື້ອຜູ້. ຕົວບໍ່ຫ້າມປູກເນາະ ຕຶກຄືເຂົາ ມັນແຕກຂະແໜງອອກເນາະ ແມ່ນ ມັນແຕກຍອດອອກເລີຍ ຂຶ້ນມາ ຂຶ້ນໄປຂຶ້ນມາໃຫ້ຈ້າ ຟັງເນາະ ຕຳບັກຫຼາຍ ກິນມີຫຼາຍຄົນກໍມີແຊບພີ່ນ້ອງເອີຍ ບໍ່ນົວເນາະ ໃສ່ນ້ຳປາແດກມັນຈະຂົມ ປົກກະຕິປາແດກໃສ່ບັກຫຼາຍມັນກໍເອົາເນື້ອເອົາໜັງແຫຼະ ຂົມ ຕອນນັ້ນນະ ອີ່ລອຍຕຳ ປາດໂທ້ ຈົນໄດ້ສົດຮອດຖ້ວຍ ຂາດມະນາວ ເອີ ມັນໃສ່ມະນາວ ນ້ຳຕານໃສ່ອີກ ຫອຍເຊີຣີໃສ່ນະ ມະນາວກັບນ້ຳຕານ ເອົານ້ຳຕານກ້ອນເຖາະ ມີບໍ່ຫວານ ເອົານ້ຳຕານກ້ອນ ບໍ່ ເອີຍ ຢູ່ເຮືອນນີ້ ບໍ່ໄດ້ ນ້ຳຕານທີ່ເຮົາຕັກຫັ້ນເນາະ ນ້ຳຕານປີບ ນ້ຳຕານປີບ ເອີ ນ້ຳຕານປີບ ໄດ້ບໍ່ຕາປູ ມີນະ ມີ ນ້ຳຕານປີບ ໂອ້ຍ ສຸດຍອດເລີຍນ້ຳຕານເລີຍ ຄົນລາວເຮົາເຮັດບໍ່ເປັນນະ ເນາະ ແຕ່ຄົນໄທເຮັດເປັນ ເຮັດລຽວໆ ຕັກເອົາ ມັນຊິເປັນຖົງດອກ ຄືຖົງເນີຍຫັ້ນເດ້ ມື້ນັ້ນນະສະຫຼັດນ້ອຍໂພດເນາະ ແມ່ນ ກິນໄປກິນມາຕື່ມມາເຜັດ ຕ້ອງຂ້ອຍກິນຫຼາຍເດ້ ລຸກຂຶ້ນມາຈັ່ງຮູ້ວ່າຫຼາຍ ຕອນນັ່ງນະຍັງບໍ່ປານໃດ ຄຳມາຄົມອັນນີ້ກໍມີຢູ່ແຊບເດ້ ໂອ້ ກອບໆ ຈົນແໜ້ນເບິດເອິກ ແນວຂອງມັກເນາະ ໂອ້ຍ ກິນເອົາກິນເອົາແລ້ວເພື່ອສຸຂະພາບ ກິນໄປກິນມາ ມັນແມ່ນຢູ່ບໍ່ເພື່ອສຸຂະພາບ ອີມັນ ແໜ້ນຢູ່ ເອີ ອີມັນວ່າ ອີແມ່ເວົ້າວ່າເນາະ ກິນຫຼາຍໆ ກິນຫຼາຍໆ ແລ້ວຊື້ມາໂລດ ກິນເຂົ້າເດີ ໂອ້ຍ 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 ກິນເອົານ້ຳບໍ່ ຄືທໍ່ລົດວຽດ ຄົນລາວກໍຈັ່ງຊີ້ແຫຼະພີ່ນ້ອງ ເຫັນກັນແລ້ວກໍເອີ້ນກິນເຂົ້າ ກິນເຂົ້າກິນປາ ແມ່ນ ເຖິງເພິ່ນຊິຂີ່ລົດຜ່ານກໍຕ້ອງເອີ້ນ ກິນບໍ່ກິນກໍເອີ້ນ ກິນບໍ່ກິນກໍເອີ້ນ ເພາະເປັນຮີດ ໄປປະເໝິດແລ້ວເນາະ ຊິໄປແລ້ວບໍ່? ວັນທີ 16 ມື້ ເອີ ອາມຽງໄປໄດ້ຊັ້ນ ຮະ? ອາມຽງໄປໄດ້ ເອີ ເປັນລົດຢູ່ເມືອງຊົນ ໄປສົ່ງມາ ພໍ່ນ້ອຍ ເອີ ເອົາໜ້າກໍໄປ ໄປເຮັດງານເທີ ໂຮງນ້ຳກ້ອນ ບາດເຮົາຊິຍ້າຍ ແຕ່ພາຢູ່ ລົດຢູ່ພະນັ້ນນະ ລູກຫຼານໄປໄທເບິດແລ້ວບັດນີ້ ປົກກະຕິນີ້ຂີ່ແຕ່ຢູ່ລາວນີ້ໄປໄທໄປໄດ້ບໍ່? ລົດຕູ້ ບໍ່ແມ່ນລົດຕູ້ ເຮົາຕ້ອງໄປເບິ່ງ ຂ້າມມຸກນັ້ນ ລົດຕູ້ເໝົາ ຈະໄປເໝົາຢູ່ພຸ້ນ ສ່ວນຫຼາຍເຂົາຊິໄປແຕ່ຕອນແລງເນາະ ແມ່ນ ກາງຄືນ ຂີ່ລົດກາງຄືນ ໃຫ້ມັນແຈ້ງກຸງເທບເລີຍ ເຂົ້າໄປຕຸບຕັບຢູ່ໄດ໋ ພີ່ນ້ອງເອີຍ ໄປຫາເງິນຢູ່ປະເທດໄທເນາະ ລູກຫຼານໄປຫາເງິນຢູ່ປະເທດໄທ ເອີ ມາສ້າງບ້ານ ຍັງເຫຼືອແຕ່ເຮົາເນາະ ສອງເຖົ້າເນາະ ເອີ ເລາະ ເລາະຢ່າງດຽວ ເມື່ອຍໄປ ເມື່ອຍໄປເລາະຢ່າງດຽວ ຜູ້ໄປກໍໃຫ້ສູ້ ຜູ້ຢູ່ ຜູ້ຢູ່ກໍສູ້ກັນ ຄືກັນ ຄັນມີສູ້ກໍມີລອດ. ເບິ່ງລົດລາວເດີທ່ານ ຂາຍແລ້ວບໍ່? ຂາຍ ຂາຍຄືນ ຂາຍຄືນເຈົ້າ. ຂາຍ ໂພສຂາຍ ໂພສຂາຍໃຫ້ມັນ ກໍໄດ້ເທົ່າໃດນະ ໄປນີ້ເຮົາກໍ 8,000 ຢືມເຮົາໄປ 1,500 2,500. ຫຼາຍກວ່າ ແຕ່ນີ້ຫຼາຍ 8,000 2,500 10,000 15,000 2-3 ເດືອນແລ້ວ. ເພິ່ນມັນຊິລົງໂຕະ ໄປງານໃໝ່ພ້ອມ. ງ່າຍງານນີ້ໄດ້ຫັ້ນ. ແຕ່ທົດລອງເບິ່ງຊື່ໆ ລະ ງານນຳແຂງບໍ່ໜັກ ບໍ່ໜັກ ບໍ່ໜັກດອກ ມັນຈະຍົກຂຶ້ນຍົກລົງ. ເຄີຍແບກເຄີຍຫາມເນາະ. ໜັກແຕ່ມັນເຢັນ. ແຕ່ເວລານີ້ຫວາ ບໍ່ຈັກເດີ. ສົມມຸດວ່າເຮົາໄປຄັນໜຶ່ງເນາະ ຈົນມັນເບິດຄັນໜຶ່ງໝົດແລ້ວ ເຂົາຈັ່ງຊິຢຸດ. ທາງໄປສົ່ງໄກໆ ໜຶ່ງເນາະ. ນະ ຫາປະສົບການເອງເນາະ. ເຕັມຄັກວ່າມັນຍັງກິນໄມ່ໄດ້ເນາະ ລະຫວ່າງ ເຫັນໄໝ? ພໍ່ເພິ່ນຊິມ ປາໂຕ ເບົາສວນແທ້ພີ່ນ້ອງ. ຄືໃສ່ສົ້ງງາມແທ້ ຄືຊົງກະເທີຍເອີຍ. ລະດັບຄຸນພໍ່ໃສ່ສົ້ງສີງາມເດ. ຊິໄປໃສ? ໄປເປົ່າລູກ ໄປເປົ່າລູກ. ຜູ້ໃດເຈັບ? ວັນສິນເຄີຍເປົ່າ. ວັນນີ້ວັນສິນໃຫຍ່ເນາະ. ເພິ່ນກໍເລີຍໄປເປົ່າ. ໂອ້ ໂດຍ ສະບາຍດີ. ບ່າວສວນຊິໄປເປົ່ານາງລອຍ. ໄວ້ໜ້າໄປໃສ່ ເປົ່າ ເປົ່າຝຣັ່ງນ້ອຍນີ້ບໍ່? ເປົ່າເຮົາ ເປົ່າລູກ. ເປັນຫຍັງຄືເປົ່າ? ເປັນຫຍັງ? ເຮົາເຄີຍເປົ່າວັນສິນນີ້. ຕ້ອງກະເຈົ້າເນາະ ຫາຢູ່ດີມີແຮງເນາະ. ຫຼາຍປານໃດນະ? ໄປເປົ່າບໍ່ສະບາຍ ບໍ່ກິນກໍດີ. ສະແດງມື້ນີ້ໄມ່ໄດ້ໄປຕະຫຼາດນ້ອຍບໍ່? ສອງ ສາມ ສີ່ ຫ້າ ວ່າຢູ່ເຫັນຈອດລົດຢູ່ໃນບ້ານ ບໍ່ໄດ້ໄປຕະຫຼາດມື້ນີ້. ວັນສິນບໍ່ມີຜູ້ເຮັດດອກ. ມີຢູ່ຜູ້ເຮັດ. ມີ. ຕ້ອງໃຫ້ເຄິ່ງເນາະ ມັນກໍມີ ຂາຍບໍ່ໄດ້ຂາເນາະ. ເຖົ້າກຽມໄດ້ຂີ່ລົດໃໝ່ແລ້ວບັດນີ້. ເອົາ ເດີນທາງປອດໄພ. ເອົາ ເດີນທາງປອດໄພ. ເອົາ ໂອເຄ ໂອເຄ ຢູ່ດີມີແຮງ ອາຍຸໝັ້ນຂວັນຍືນ. ໄປຫາເປົ່າລູກ ເປົ່າ ອັນນັ້ນ ເປົ່າລູກ ວັນສິນ. ເອົາ ເອົາ ຢູ່ດີມີແຮງ. ເພິ່ນເປົ່າລູກ ເພິ່ນໃຫ້ເນາະ. ຈາກເຂດນອກກໍຊິເປັນວັນນີ້ແຫຼະ ວັນສິນວັນພະ. ເປົ່າຕອນແລງ ເປົ່ານຳໝໍ. ຮະ? ຕອນແລງບໍ່ໄດ້ມາ. ບໍ່ ເປົ່າຄາວດຽວກໍມາ. ໄປກ່ອນນະ ບັດນີ້ນະ. ໂອເຄ ໃສ່ກັນນັອກກັນນິລະໄພ. ໜາວເດ້ມື້ນີ້ນະ ອາກາດໜາວ ທັງໜາວທັງລົມເນາະ. ທັງໜາວທັງລົມ. ຂາຄ່ຳເດີ. ຕັ້ງແຕ່ໄດ້ລົດມານີ້ ໄປໃສມາໃສກໍສະດວກສະບາຍເດ້ເພິ່ນ. ປາດ ໄດ້ເລີຍ. ກິນເຂົ້າແລ້ວ ພໍ່ແມ່ພີ່ນ້ອງ. ແລ້ວໃດ? ກິນເຂົ້າແລ້ວ ແລ້ວແລ້ວບັດນີ້. ໂອ້ ແດດສ່ອງຊະເນາະ ແດດສ່ອງຕາ. ກິນເຂົ້າແລ້ວແລ້ວບັດນີ້ ມີລາງວັນໃຫ້ບ່າວບາງ ພໍ່ແມ່ພີ່ນ້ອງ. ປາດ ລາງວັນເທົ່າໃດເດ້ບ່າວໜຸ່ມ? ລາງວັນກໍບໍ່ຮູ້ແຫຼະ ແຕ່ວ່າຖືມາຢູ່. ໂອ້ ຈັກຊິວ່າອັນອື່ນກໍບໍ່ແມ່ນລະ ຖືໄວ້ຢູ່ ໂອ້ ໃຫ້ພີ່ນ້ອງ. ເຫັນຢູ່ເນາະ. ແມ່ນ ວ່າບໍ່ໄດ້ໄດ້ແບບນີ້. ໂອ້ຍ ມາໄດ້ຫຼາຍແທ້ເນາະ. ເຊີໄພ ເຊີໄພບ່າວບາງ ໃຫ້ພີ່ນ້ອງ. ໂອ້ຍ ຫຼັງຈາກທີ່ສູ້ຊົນນຳກັນເປັນເດືອນ ໃຫ້ພີ່ນ້ອງ. ແມ່ນ ພໍດີ ພໍ່ແມ່ເພິ່ນກໍເຫັນວ່າເຮົາສູ້ຊົນຊ່ອຍເຫຼືອສັງຄົມ ເພິ່ນກໍທີ່ຕົນຢາກຊ່ອຍໄມ້ຊ່ອຍມືເຮົານັ້ນແຫຼະ ໃນການໄປມາຈະໄດ້ສະດວກສະບາຍ. ອັນນີ້ກໍຂອບມົກຂອບໃຈ ຂອບຄຸນຫຼາຍໆແມ່ເດີ ແມ່ວັນໄຊ ແລະ ພໍ່ໂສດາເນາະ. ພີ່ນ້ອງ ກໍຄືເພິ່ນກໍເຄີຍຊ່ອຍທາງບ່າວບາງແຫຼະ ເພາະວ່າແມ່ຜູ້ນີ້ເພິ່ນກໍເຄີຍຊ່ອຍທາງບ່າວບາງຄືກັນ. ແລ້ວບັດນີ້ເພິ່ນກໍ ມື້ນັ້ນໂທຫາບ່າວບາງບໍ່ຕິດ ບໍ່ແມ່ນຈັ່ງໃດພີ່ນ້ອງ ເພາະວ່າທ່ຽງຄືນບ່າວບາງຄືຊິຫຼັບຄັກ ຫຼັບແຫຼະ. ເພາະມື້ນັ້ນວ່າບ່າວນົງກໍ ປົກກະຕິຂອງຄົນທ່ຽງຄືນມັນຕ້ອງເຂົ້າຫ້ອງນ້ຳ. ພໍດີແມ່ເພິ່ນໂທມາ ເພິ່ນວ່າຢາກຮ່ວມເປັນໄມ້ເປັນມືຊ່ອຍຄ່ານ້ຳໝົກນ້ຳມັນ ຊື້ເຂົ້າໜອກເຂົ້າໜົມ ໃນການໄປຖ່າຍຄລິບ. ເຮົາໄປບ້ານນັ້ນບ້ານນີ້ເນາະ. ແມ່ນ ເພິ່ນຄືຊິເຫັນວ່າເຮົາໄປແຕ່ລະເທື່ອ ມີແຕ່ມີຢູ່ແລ້ວໄປ. ແມ່ນ ດຽວໄປມືເປົ່ານີ້ແຫຼະ ມີແຕ່ເອົາຖ້ວຍເປົ່າໄປໃຫ້. ເພິ່ນກໍເຫັນເນາະ ພໍດີເພິ່ນຊ່ອຍໃຫ້ພີ່ນ້ອງ ກໍຖືວ່າເປັນຈຳນວນຫຼາຍເດ້. ໂອ້ ບໍ່ເຄີຍໄດ້ແບບນີ້ເດ້. ແມ່ນຢູ່ ຕັ້ງແຕ່ດົນ ເພາະວ່າແລ້ວກໍຫາຍາກຊະ ຫາຍາກເລີຍ. ແປວ່າຄົນທີ່ຈະເອົາເງິນໃຫ້ຕັ້ງຈຳນວນນີ້ແບບບັກຫຼາຍໆຊ່ຳນີ້ເນາະ ໃຜຊິມາໃຫ້ເຮົາລະລະ. ໂອ້ ເພິ່ນກໍມີເງິນແນ່ນອນ. ແມ່ນ ຄັນຜູ້ອື່ນຜູ້ໄກ ອັນນີ້ກໍຊິເພິ່ນຮັກແພງເຮົາເນາະ. ໂດຍ ພໍດີເພິ່ນແບ່ງສາມສ່ວນ ພໍ່ແມ່ພີ່ນ້ອງ. ສ່ວນທີໜຶ່ງ ອັນນີ້ 1 ລ້ານກີບນີ້ໄປຖວາຍວັດຕາແຫຼວເກົ່າ ພໍ່ແມ່ພີ່ນ້ອງ ວັດຍາທ່ານທົດນີ້ແຫຼະ ວັດທີ່ບ່າວບາງເຄີຍໄປຖວາຍ ວັດຄູບາອາຈານບ່າວບາງນະ ພໍ່ແມ່ພີ່ນ້ອງ. ແມ່ເພິ່ນກໍເຄີຍ ອັນ ໂມທະນາເຮົາວັດຢູ່. ໂອ້ ໂມທະນາເຮົາວັດຢູ່ຕະຫຼອດຢູ່ເດ້. ໂດຍ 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 ໂດຍ. ວັດປ່າແຫ່ງນີ້ຫັ້ນ ວ່າແຕ່ກີ້ຍາທ່ານເພິ່ນຢູ່ ເພິ່ນກໍຊ່ອຍສ້າງຫັ້ນນະ ບໍ່ວ່າຈະເປັນຫ້ອງນ້ຳ ເປັນຫຍັງຕ່າງໆ ຫ້ອງນ້ຳ ເປັນຫ້ອງທີ່ຊ່ອຍ. ໂອ້ ຫຼາຍຢ່າງ. ໂດຍ ໂດຍ ໂດຍ. ເອົ້າ ຕົວນີ້ມອບໃຫ້ເຈົ້າຖວາຍວັດ ຖວາຍວັດເນາະ ໂດຍ 1 ລ້ານກີບ ພໍ່ແມ່ພີ່ນ້ອງ. ນັບເບິ່ງກ່ອນເດ້ ນັບເບິ່ງກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂດຍ. ຄົບຕາມຈຳນວນ ຄົບຈຳນວນ ຕາມຈຳນວນເລີຍພີ່ນ້ອງ ເພາະວ່າເງິນທັງເບິດນະ 3 ລ້ານ 3 ລ້ານກວ່າໆນະ ພໍດີແບ່ງກັນ 3,170,000 ປະມານນີ້ແຫຼະພີ່ນ້ອງ. ບ່າວນົງກະຫານ ເພິ່ນວ່າ 1 ລ້ານນະຖວາຍວັດ ອີກເຫຼືອນັ້ນແບ່ງກັນສອງຄົນ ເພິ່ນວ່າ ກະຊິສ່ຳໆກັນນັ້ນແຫຼະ ບໍ່ໄດ້ລື່ນກັນດອກ ລື່ນກັນແຄ່ 75,000 ແມ່ນພີ່ນ້ອງນະ. ອັນນີ້ຖວາຍເພິ່ນ ອັນນີ້ມອບໃຫ້ບ່າວບາງ ແມ່ນພີ່ນ້ອງ ບ່າວບາງເດີນີ້. ໂອ້ ໂຕ ເຊີໄພຂະໜາດເລີຍ ເຊີໄພ ເລີຍ ບໍ່ໄດ້ບອກກັນລ່ວງໜ້າເລີຍເດ້ພີ່ນ້ອງ. ບໍ່ໄດ້ບອກ ກິນເຂົ້າແລ້ວກໍວ່າມີເຊີໄພເດີ ເພິ່ນວ່າ ດຽວເຊີໄພເພິ່ນເລີຍວ່າ ກໍເລີຍປ່ອຍໃຫ້ເພິ່ນກິນເຂົ້າອີ່ມໆກ່ອນ ຈັ່ງໃດເພິ່ນກິນເຂົ້າອີ່ມໄວເນາະ. ເອົ້າ ຢ້ານແຄ້ນເຂົ້າ. ຕົວນີ້ 1,075,000 ກີບ. 1,075,000 ກີບ ບ່າວບາງໄດ້ຮັບແລ້ວເດີ. ເອົາ ນັບໃຫ້ເພິ່ນເບິ່ງແດ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຫົກ ເຈັດ 15,000 ກີບ. ໂດຍ 75,000 ກີບ. ບ່າວບາງໄດ້ຮັບແລ້ວເດີ. ບ່າວນົງກະ ໂດຍ ຮັບແລ້ວ ເພາະວ່າບ່າວນົງເອົາເງິນຕົວນັ້ນໄປໝູນກ່ອນ ກໍເລີຍບໍ່ໄດ້ມານັບໃຫ້ພໍ່ແມ່ພີ່ນ້ອງເບິ່ງ. ໂດຍ ແລ່ນໄປແບບຈັ່ງໃດກໍໄປຮັບເງິນ ກໍເລີຍໄປເຕີມນ້ຳມັນເລີຍ ແມ່ນ. ໄປກໍເນາະ ຕ້ອງໄດ້ເຕີມໄວ້ກ່ອນ ເພາະມັນໄກໄດ໋. ກໍເລີຍປາດໂທ້ ໂດຍ. ກໍເລີຍປັນກັນຜູ້ລະແສນ ລ້ານ 1,075,000 ກີບ. ໂດຍ ໄດ້ຮັບແລ້ວເດີ. ຖືວ່າໄດ້ຮັບແລ້ວ. ເອົ້າ ໂດຍ ເຮົາກໍຊິໄດ້ອວຍພອນໃສ່ໃຫ້ເພິ່ນເນາະ. ໂດຍ. ເອົາເຈົ້າກ່ອນ. ເອົາກ່ອນເດີ. ອັນ ບ່າວບາງຊິໄດ້ອວຍໄຊອວຍພອນໃຫ້ແມ່ວັນໄຊ ແລະ ພໍ່ ໂສດາ ໂສດາ. ໂດຍ ຂໍໃຫ້ຄອບຄົວພໍ່ກັບແມ່ນີ້ຢູ່ດີມີແຮງເດີ ປາສະຈາກໂລກໄພໄຂ້ເຈັບ ເປັນຮົ່ມໂພຮົ່ມໄຊ ແລ້ວກະຊ່ວຍເຫຼືອສັງຄົມໄປພ້ອມໆກັບພວກລູກນີ້ແຫຼະ. ໂດຍ. ແລ້ວກະໃຫ້ແມ່ເດີນທາງດ້ວຍຄວາມສະຫວັດດີພາບ ໄປໃສມາໃສກະ ບໍ່ໃຫ້ພົບອັນຜ່ານ ບໍ່ໃຫ້ຜ່ານອັນຮ້າຍ ໃຫ້ເດີນທາງດ້ວຍຄວາມສະຫວັດດີພາບເນາະ ຄຸນພໍ່ແມ່ຄູບາອາຈານປົກປ້ອງຄຸ້ມຄອງ ສາທຸ ເອົາ ບັດນີ້ກະທີ່ບ່າວນົງເດີບັດນີ້ ທີ່ບ່າວນົງເດີບັດນີ້ ເພື່ອຊິຄົບກັນເນາະ ສາທຸເດີ ບຸນຮັກສາ ເທວະດາຄຸ້ມຄອງ ໃຫ້ແມ່ວັນໄຊ ແລະ ພໍ່ໂສດາຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ສຸກກາຍສະບາຍໃຈ ປາດຖະໜາສິ່ງໃດທີ່ມັນປະກອບດ້ວຍຄຸນງາມຄວາມດີ ຂໍຄວາມປາດຖະໜານັ້ນຈົ່ງສຳເລັດ ຈົ່ງສຳເລັດເບິດຄອບຄົວເດີ ສາທຸ ນະ ອັນນີ້ກໍຖືວ່າຈົບໄປແລ້ວ ພໍ່ແມ່ພີ່ນ້ອງ ມາເຊີໄພບ່າວບາງເນາະ ໄດ້ຕໍ່ຍອດນັ້ນແຫຼະເນາະ ແລ້ວ ແມ່ນ ຕໍ່ຍອດເດືອນນີ້ແລ້ວເນາະ ຄັນຊັ້ນກໍຄືຊິບໍ່ໄດ້ໄປໃສແຫຼະ ບໍ່ໄດ້ໄປແລ້ວ ວ່າເງິນຈຳນວນທີ່ແມ່ໃຫ້ມານີ້ກໍຈະນຳເອົາໄປຊ່ວຍເຫຼືອສັງຄົມໃຫ້ມັນເກີດປະໂຫຍດ ໂດຍ ວ່າຊັ້ນຊະ ໃຫ້ພວກທີ່ວ່າເດັກນ້ອຍ ສົມມຸດວ່າເຂົາຢາກເຂົ້າໂຮງຮຽນ ກໍຊຸມເຮົາຊິໄດ້ຊື້ເປັນປຶ້ມເປັນບິກໃຫ້ເຂົາເນາະ ໂດຍ ແຕ່ວ່າຈຳນວນເງິນທີ່ແມ່ໃຫ້ມານີ້ນະ ບາງເທື່ອເຮົາກໍໄປ ກໍຄືເພິ່ນກໍຄິດວ່າເຮົາໄປເຮົາບໍ່ມີແນວຕ້ອນໄມ້ຕ້ອນມືເຂົາຫັ້ນນະ ຍື່ນໄມ້ຍື່ນມືເພິ່ນ ເພິ່ນກໍຄິດວ່າເຮົາໄປຊື້ຂະໜອກຂະໜົມໄປຖ່າຍກັບ ອັນນັ້ນໃຫ້ເຂົາເນາະ ພໍໄດ້ໃຫ້ຂະໜອກຂະໜົມໃຫ້ເຂົາ ພໍມີກຳລັງໃຈໃຫ້ເຂົາ ຊິຊື້ໜ້ອຍຊື້ຫຼາຍກະແລ້ວແຕ່ເຮົາ ສອງຄົນໄປກະຄົນລະຖົງສອງຖົງກະຫຼາຍແລ້ວເດ້ ແມ່ນບໍ່ເນາະ ຜູ້ດຽວນະ ຖືວ່າບ່າວນົງກະຖືກເຊີໄພ ຊິວ່າຈັ່ງໃດ ເວົ້າບໍ່ອອກ ເວົ້າບໍ່ອອກເລີຍ ຍິ່ງໃຫຍ່ຢູ່ ຍິ່ງໃຫຍ່ເລີຍນະ ລ້ານປາຍພຸ້ນເນາະ ລ້ານປາຍ ອັນເງິນໂດລານີ້ 50 ບໍ່ ປະມານ 50 ໂດລາ ເອົ້າ ດີໃຈຫຼາຍ ດີມົກດີໃຈ ຈັ່ງໃດກະຂອບພະຄຸນຫຼາຍໆເດີ ໃຫ້ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເພາະວ່າ ທີ່ຮັບຊົມເບິ່ງແດ່ແຫຼະເນາະ ວ່ານ້ອງ ໂດຍ ເນາະ ຍິນດີນຳ ແລ້ວກະອວຍໄຊອວຍພອນໃຫ້ເພິ່ນຢູ່ດີມີແຮງ ໂດຍ ເຊັ່ນກັນ ພໍ່ແມ່ພີ່ນ້ອງ ເບິດສູ່ຄົນທີ່ເບິ່ງນີ້ແລ້ວ ອັນນີ້ມີ FC ກັນ ເຮົາກໍໄປມີໄດ້ຄືກັນນັ້ນແຫຼະເນາະ ແມ່ນ ມີແຕ່ເອົານ້ຳມັນໄປ ແຕ່ວ່າທີ່ມີຜູ້ເບິ່ງຄລິບໃຫ້ ເຮົາກໍຢູ່ບໍ່ໄດ້ຄືກັນນັ້ນແຫຼະພີ່ນ້ອງເອີຍ ໂດຍ ແມ່ນໆໆ ເອົ້າ ກໍຊິໄດ້ຈົບພຽງເທົ່ານີ້ແຫຼະ ພໍ່ແມ່ພີ່ນ້ອງ ເບິດສູ່ຜູ້ສູ່ຄົນ ຢູ່ດີມີແຮງ ຂອບມົກຂອບໃຈ ຂອບພະຄຸນທີ່ຮັບຊົມ ແລະກະຄອມເມັນໃຫ້ກຳລັງໃຈ ທຸກຄອມເມັນ ທຸກການຮັບຊົມ ກໍຄືກຳລັງໃຈຂອງບ່າວນົງເດີ ພໍ່ແມ່ພີ່ນ້ອງ ເອົາ ຂອບພະຄຸນຫຼາຍໆ.